ເມືອງຊະນະຄາມ ດິນແດນເຄົ້າຂາວສາວງາມ, ມັກຂາມຫວານລືລັ່ນ ເຫຼົ້ານຳກັນລືຊາ, ໃຜໄດ້ມາຢາມຢື້ ກັບຄືນບໍ່ເມືອເປົ່າ, ມີຂອງຝາກຕ້ອນໃຫ້ເຈົ້າ ບ່າວສາວຍິ້ມສົ່ງທາງແທ້ນາ. ພະອົງນີ້ຄ້າຍໆຄືພະເສີມເນາະ, ເຊິ່ງວ່າເປັນພະທີ່ງາມ. ໃນສະໄໝກ່ອນ ໃນເຮີກຮຸກຮານ ກໍຈະມີຖືກ ເຂົາຈະນຳ ເພິ່ນວ່າຈະຍົກຍ້າຍອອກໄປ, ແຕ່ກໍບໍ່ສາມາດຈະອອກໄປຈາກສິມແຫ່ງນີ້ໄດ້. ເຊິ່ງເປັນພະທີ່ສັກສິດຄູ່ບ້ານຄູ່ເມືອງ, ເຊິ່ງຢູ່ກັບທາງວັດໃຫຍ່ຜາຫົດ. ພະອົງນີ້ໃນແຕ່ລະປີ ຊ່ວງບຸນສົງການ ຫຼືວ່າເດືອນ 5 ເນາະ, ເພິ່ນຈະຖອດສຽນໄດ້ ແລ້ວກໍເອົານ້ຳຫົດ ນ້ຳສອຍ ນ້ຳມົນນີ້ນະ ໃສ່ເກດເພິ່ນນັ້ນ ໃສ່ອັນບ່ອນເກດເພິ່ນຫັ້ນເນາະ, ໃສ່ບ່ອນສີສະເພິ່ນຫັ້ນ ແລ້ວກໍຕັກນ້ຳໃຫ້ກັບເດັກນ້ອຍ ຫຼືຄົນທີ່ມາກາບໄຫວ້ ມາຫົດ ເພື່ອເປັນສິລິມົງຄົນ, ໄດ້ເອົາໄປຕັ້ງຈິດອະທິຖານເພື່ອເປັນມົງຄົນ, ເດີນທາງໄກໆຢູ່ລອດປອດໄພ ແລ້ວກໍຮຽນໜັງສືເກັ່ງເນາະ. ສະໄໝຕັ້ງແຕ່ນ້ອຍມາຈົນຮອດຊຸມື້ນີ້ກໍຍັງມີຢູ່ ແລະ ໃນນັ້ນ ທາງເຈົ້າອາວາດຂອງວັດໃຫຍ່ຜາຫົດ ຄືຍາສາລານ ເປັນເຈົ້າເມືອງຂອງພະ, ເພິ່ນໄດ້ມາລົມ ຫຼື ປຶກສາກັບຄູບາວ່າຢາກສ້າງພຸດທະຮູບອົງນີ້ໄວ້ເພື່ອເປັນ ເອີ້ນວ່າ ເອົາໄວ້ເປັນປະຫວັດສາດ, ເພາະວ່າເມືອງຊະນະຄາມນີ້ຍັງບໍ່ເຄີຍມີການຫຼໍ່ພະຈັກເທື່ອ, ເລີຍຢາກສ້າງພະອົງນີ້ໄວ້ ເພື່ອວ່າເອົາໄວ້ເປັນພຸດທະບູຊາ, ທຳມະບູຊາ, ສັງຄະບູຊາ. ບັດນີ້ເຮົາມາບູລະນະໃໝ່, ຮັກສາໃໝ່ ເພື່ອໃຫ້ເປັນບ່ອນສັກກາລະບູຊາກາບໄຫວ້ຂອງພີ່ນ້ອງຊາວພຸດຈາກທົ່ວໂລກນີ້ແຫຼະ ໄດ້ມາບຳເພັນນຳກັນ, ໄດ້ມາປະຕິບັດວັດວາອາຮາມ ໃຫ້ເປັນບ່ອນສັກກາລະເຄົາລົບຂອງບ້ານ ຂອງພີ່ນ້ອງບ້ານໃກ້ບ້ານໄກຫັ້ນນະ. ແລະ ໃນນັ້ນຕົວຄູບາເອງ ໃນມື້ນັ້ນທີ່ຍາສາລານໄດ້ລົມກັນແລ້ວ ກໍເລີຍໄດ້ໄປວຽງຈັນ ໄປເຈີແມ່ລັດຕະນານີ້ເນາະ ກັບແມ່ສຸວັນເພັງ ແມ່ອອກເບເພິ່ນ ກໍເລີຍເລົ່າໃຫ້ເພິ່ນໄປຄ່າວໆຟັງ. ເພິ່ນໄດ້ຍິນປຶບເນາະ ເພິ່ນກໍເປັນສັດທາເລີຍ ຂໍເປັນສັດທາຫຼໍ່ພະສາມອົງນີ້ເນາະ. ຄວາມອັນເລິກໆແທ້ໆກໍແມ່ນໄດ້ຮູ້ຈັກປະຫວັດຄວາມເປັນມາຂອງເມືອງສາລະຄາມເນາະ, ຊິເປັນເມືອງເກົ່າແກ່ ເມືອງທີ່ຕິດພັນກັບປະຫວັດສາດອັນຍາວນານຂອງປະເທດລາວ. ພວກເຮົາເປັນເມືອງເກົ່າແກ່ ມີອາລິຍະທຳອັນເກົ່າແກ່ ແລະ ບົ່ງບອກເຖິງຄວາມມີອາລິຍະທຳຂອງປະເທດຊາດລາວເຮົາ, ເຊິ່ງເປັນເມືອງທີ່ມີຊື່ສຽງຂອງການຕໍ່ສູ້ປົດປ່ອຍຊາດ, ເຊິ່ງຊື່ຊະນະຄາມນີ້ກໍແມ່ນມາຈາກຊື່ທີ່ວ່າໄດ້ຊະນະສົງຄາມຕາມປະຫວັດສາດທີ່ມາ. ເມືອງຊະນະຄາມແຕ່ກ່ອນແມ່ນເມືອງກັດຕະສີລາເນາະ, ເປັນເມືອງກັດຕະສີລາ. ຜູ້ປົກຄອງເມືອງແມ່ນທ້າວຄັດທະນາມ ເປັນຜູ້ປົກຄອງເມືອງຄອງລາດ. ຕໍ່ມາຈຶ່ງປ່ຽນເປັນເມືອງຊຽງຄານ, ຍ້ອນວ່າເຈົ້າຂຸນຄານຂຶ້ນປົກຄອງເມືອງ, ຈຶ່ງຂະໜານນາມເມືອງນີ້ເປັນເມືອງຊຽງຄານ. ຕາມມາໂດຍເມືອງທີສາມ ມີຊື່ວ່າເມືອງຊະນະສົງຄາມ. ນາມມະຍົດແຕ່ມື້ນັ້ນຈົນມາຮອດມື້ນີ້ ຈຶ່ງມາປ່ຽນຊື່ມາເປັນເມືອງຊະນະຄາມ ນັບຕັ້ງແຕ່ປີ 1893 ເປັນຕົ້ນມາ. ກໍເລີຍຕັດສິນໃຈວ່າຈະເປັນເຈົ້າພາບສ້າງພະອົງນີ້ຂຶ້ນ, ຫຼໍ່ພະເໝືອນອົງນີ້ຂຶ້ນ ເພື່ອບູລະນະຮັກສາປະຫວັດອັນດີງາມດັ່ງກ່າວນີ້ຂອງປະເທດຊາດລາວໄວ້ ໃຫ້ຢູ່ຄູ່ກັບຄົນລາວ, ໃຫ້ລູກຫຼານລາວເຮົາໄດ້ເຄົາລົບບູຊາ ແລະ ໄດ້ມີຄວາມພູມໃຈກັບຄວາມເປັນລາວຂອງພວກເຮົາ. ອາດຕະມາພາບໃນນາມເຈົ້າຄະນະ ຫຼືວ່າປະທານ ອພສ ເມືອງຊະນະຄາມ ກໍຂໍຊັກຊວນອວນຕ້ານສາຍທານສາຍບຸນທັງຫຼາຍ ທັງພາຍໃນ ແລະ ຕ່າງປະເທດ ຈົ່ງມາຮ່ວມງານຫຼໍ່ພະພຸດທະຮູບ ເປັນເຈົ້າພາບ ເຈົ້າມູນລະສັດທາ ອັນໄດ້ມາຮ່ວມກາບໄຫວ້ພະເຈົ້າໃຫຍ່ຜາຫົດ ໄດ້ມາຮ່ວມກາບໄຫວ້ສິ່ງສັກສິດຫຼາຍສິ່ງຫຼາຍຢ່າງຢູ່ທາງເມືອງສາລະຄາມ ຈຶ່ງມີ ພວກທ່ານຍັງບໍ່ທັນໄດ້ພົບໄດ້ເຫັນ ກະຂໍຊັກຊວນອວນຕ້ານພວກທ່ານໄດ້ມາຢ້ຽມມາຢາມເມືອງສາລະຄາມຂອງອາດຕະມາ. ສຸດທ້າຍນີ້ ອາດຕະມາພາບໃນນາມຕາງໜ້າໃຫ້ຄະນະສົງທັງປວງ ທົ່ວເມືອງສາລະຄາມ ຕະຫຼອດຮອດສາຍບຸນສາຍພານ ພໍ່ແມ່ຄູບາອາຈານ ກໍຂໍອະນຸໂມທະນານຳສັດທາສາຍບຸນທັງຫຼາຍ ທີ່ໄດ້ສະຫຼະປັດຈຸປັດໄຈໄທຍະທານປະກອບສ່ວນມາ ນະ ທີ່ນີ້. ອາດຕະມາພາບໃນນາມສຸດທ້າຍນີ້ເນາະ ຂໍອວຍໄຊໃຫ້ພອນ, ພອນໃດທີ່ປະເສີດ, ພອນໃດທີ່ລ້ຳເລີດ, ອາດຕະມາພາບຂໍອວຍໄຊໃຫ້ພອນໃຫ້ແກ່ເຈົ້າພາບ, ເຈົ້າມູນລະສັດທາ ຕະຫຼອດຮອດພໍ່ແມ່ຄູບາອາຈານ ທີ່ໄດ້ເປັນເຈົ້າພາບສະຫຼະວັດຖຸປັດໄຈ, ຂໍໃຫ້ພວກທ່ານຈົ່ງທຳມາຄ້າໄດ້ ສຸຂະພາບເຂັ້ມແຂງ ຈະເລີນໄປດ້ວຍຈະຕຸພອນທັງສີ່ ອາຍຸໃຫ້ພວກທ່ານໃຫ້ຍືນຍາວໝັ້ນ, ວັນນະຜິວພັນໃຫ້ພວກທ່ານຜ່ອງໃສ, ສຸຂະໃຫ້ສຸຂະພາບພວກທ່ານໃຫ້ເຂັ້ມແຂງ, ພະລະມີສະຕິປັນຍາ, ເຮັດອັນໃດຈົ່ງສຳເລັດດັ່ງຄວາມມຸ່ງມາດປາດຖະໜາ, ໃຫ້ໄດ້ດວງຕາເຫັນທຳ, ໃຫ້ຢູ່ໃນສິນໃນທຳເໝິດທຸກຄົນນັ້ນເທີ້ນ. ສາທຸ.